Happy birthday to you. ຄິດວ່າອະໄລ? Happy birthday to you. ລົມ ມັນລົມ. ໂອ້ ຄົນແລກເລີຍນີ້ນະເນາະ. ຢ້ານບໍ່ໄດ້ຢູ່ຕອນຄ່ຳນີ້. ເປັນຫຍັງ ມອບໃຫ້ພວກມານຳຫຼັງລົດ ກິນເຂົ້າແລ້ວຈັ່ງເມືອ. ມາຮ້ອງເພງແລ້ວລູກ ໄປອີ່ຫຼີ ຮ້ອງເພງໃຫ້ເຂົາໄວ້ເດີ. ມັນບໍ່ຢູ່ດອກ. ໂອ້ ອະທິຖານກ່ອນເດີ. ສະບາຍດີຈ້າ ສະບາຍດີເບິດສູ່ຜູ້ສູ່ຄົນ ສະບາຍດີຕອນບ່າຍ ຍິນດີຕ້ອນຮັບເຂົ້າສູ່ຊ່ອງສາວຫວານຊື່ນເດີພີ່ນ້ອງ. ຕອນນີ້ເຮົາກຳລັງຊິເມືອບ້ານເນາະ ກັບອີ່ລອຍເມືອອີກມື້ທີສອງ. ທີ່ເມືອມື້ນີ້ກະຄືມີແນວພີ່ນ້ອງ ມື້ນີ້ກະເປັນວັນເກີດສາວວັນເນາະ ວັນເກີດສາວວັນ ແລ້ວກະສັ່ງເຄັກໄວ້ ສັ່ງເຄັກນຳເອື້ອຍແສງເນາະ ແຕ່ວ່າຈັກເພິ່ນຊິຮູ້ຫຼືບໍ່ ບອກເອື້ອຍແສງວ່າຢ່າບອກເພິ່ນເດີ ດຽວຊິເມືອເອົາເຄັກໃຫ້ເພິ່ນເປົ່າ ເພາະວ່າຢ້ານມື້ແລງຢ້ານບໍ່ໄດ້ເມືອເດ້ ບໍ່ຢາກມາກາງຄືນ ມາແລ້ວ ເມືອແລ້ວພັດຊິໄດ້ຫຼົບມານອນພີ້ຄືເກົ່າ ແລ້ວມັນຫຼົບໄປຫຼົບມາ ກໍເລີຍໄປກາງເວັນເນາະ ໄປກັບອີ່ລອຍສອງຄົນຄືເກົ່າ. ສະບາຍດີປ້າລຸງດູລູກ. ສະບາຍດີປ້າລຸງ. ໄປເມືອເລີຍ ດຽວເມືອນີ້ເຮົາກໍຕ້ອງ ເຄັກພັດຢູ່ຮ້ານເນາະ ສາວວັນກໍຢູ່ຮ້ານ ບັດນີ້ບໍ່ຮູ້ຊິເຮັດແນວໃດ ດຽວຖ້າເບິ່ງພີ່ນ້ອງຊິເຊີໄພເພິ່ນດ້ວຍວິທີໃດ. ບໍ່ເຄີຍເຮັດໃຫ້ກັນຈັກເທື່ອເດ້ນີ້ນະເນາະ ເພາະວ່າແຕ່ລະປີກໍບໍ່ໄດ້ຈັດວັນເກີດຫຍັງເດ້ ວັນເກີດສາວຊື່ນກໍບໍ່ໄດ້ຈັດ ວັນເກີດສາວວັນກໍບໍ່ໄດ້ຈັດ ມີແຕ່ນັ່ງຊຸມແຊວອີ່ຫຍັງເນາະ. ປີນີ້ອາດຊິເປັນປີແລກພີ່ນ້ອງທີ່ເຮັດໃຫ້ສາວວັນເນາະ ເຄີຍເຮັດໃຫ້ກັນເທື່ອໜຶ່ງແຕ່ສະໄໝເຂົ້າໂຮງຮຽນ ສະໄໝແຕ່ກີ້ນະ ເງິນຊື້ເຄັກກໍບໍ່ມີ ໝູ່ສີ່ຫ້າຄົນອອກກັນຊື້ເຄັກຄົນລະ ຊື້ໝາກປຸ້ງນຳເດີ ຄົນລະ 40 50 ບາດພີ່ນ້ອງ. ໂອເຄປະ ດຽວໄປເບິ່ງກັນພີ່ນ້ອງ. ຊື້ໝາກປຸ້ງມາໃຫ້ສອງອັນເດີ. ໂອເຄ ໃຫ້ທຳເຫຼັ້ນກັບໄປລອຍເຫຼັ້ນ. ໂອເຄ ເຮົາມາຮອດແລ້ວພີ່ນ້ອງ. ອັນນັ້ນຄືເຄັກຂອງເຮົາ ກ່ອນຢູ່ໃນ ບໍ່ມີແບບໃຫ້ເນາະ ບອກອ້າຍແສງວ່າເອົາຮູບຕາເວັນໜ່ວຍໜຶ່ງກັບດອກຕາເວັນດອກໜຶ່ງຍິ້ມໃສ່ກັນ. ຕອນນີ້ສາວວັນກຳລັງອອກນາ ດຽວເຮົາຊິເອົາເຂົ້າໃນຮ້ານອ້າຍແສງ ບັດສາວວັນມາກໍຊິເຊີໄພເລີຍ. ເອົາອອກມາໄດ້ບໍ່ເດ້ບັດນີ້? ດຽວຕ້ອງເອົາເຄັກກ້ອນນ້ອຍອອກກ່ອນ. ມື້ແລງຢ້ານບໍ່ໄດ້ມາ ມັນໄກນະເນາະ. ມາແລ້ວບໍ່ຈັກຄົນນະ. ດຽວປິດຕູ້ເຢັນກ່ອນນີ້. ອັນນີ້ຄືບໍ່ມີແບບເດີພີ່ນ້ອງ ບອກວ່າເອົາອັນນີ້ໂລດເນາະ ກ້ອນສີຂາວ ຕາເວັນໜ່ວຍໜຶ່ງກັບດອກຕາເວັນດອກໜຶ່ງ ແລ້ວກໍໄດ້ອອກມາປະມານນີ້. ກໍເກັ່ງເຕີບເດ້ແມ່ຄ້ານີ້ ເຮັດອອກມາຖືກໃຈເສີຍ ຂະໜາດແຕ້ມຮູບໃສ່ເຈ້ຍໃຫ້ເດ້ນີ້. ດຽວເອົາເຂົ້າ ຕ້ອງເອົາເຂົ້າໄວ້ຢູ່ໃນຮ້ານບໍ່ວະ? ແລ້ວກໍໄຟເດ້ ເຮົາຊິເອົາໄວ້ຢູ່ໃສວະ? ໃຜທຳໃໝ່ຄົນນັ້ນໄດ້ຊື້. ໃຜຈະທຳໃໝ່ໃຜເທີມັນແລງ. ສາມຄົນຝາກຕໍ່ກັນນັ້ນ ເບິ່ງອັນນີ້. ມື້ແລງຢ້ານບໍ່ໄດ້ມາເດ້. Happy birthday to you. ຄິດວ່າອະໄລ? Happy birthday to you. ລົມ ມັນລົມ. ໂອ້ ຄົນແລກເລີຍນີ້ນະເນາະ. ຢ້ານບໍ່ໄດ້ຢູ່ຕອນຄ່ຳນີ້. ເປັນຫຍັງ ມອບໃຫ້ພວກມານຳຫຼັງລົດ ກິນເຂົ້າແລ້ວຈັ່ງເມືອ. ມາຮ້ອງເພງແລ້ວລູກ ໄປອີ່ຫຼີ ຮ້ອງເພງໃຫ້ເຂົາໄວ້ເດີ. ມັນບໍ່ຢູ່ດອກ. ໂອ້ ອະທິຖານກ່ອນເດີ. ແຕ່ວ່າບໍ່ໄດ້ເປົ່າເດີ ມັນດັບແລ້ວ. ສຸກສັນວັນເກີດເດີເນາະ ຈັ່ງໃດກໍຂໍໃຫ້ເຮັງໆ ໂອ້ຍ ສາທຸ ຂອບໃຈຈ້າ. ອັນນີ້ເປັນປີແລກເນາະ ປີແລກນີ້ທີ່ໄດ້ເຊີໄພຣ ປີແລກທີ່ເຊີໄພຣເພິ່ນ ເພາະວ່າບໍ່ເຄີຍຈັກເທື່ອ ເຄີຍໄດ້ເຂົ້າໂຮງຮຽນມາເທື່ອໜຶ່ງ ກໍແຕ່ກີ້ນະມັນເບິດກຸ່ມເດ້ ແບບອອກເງິນກັນ ແຕ່ກີ້ກໍຍັງນ້ອຍເນາະ ເຄ້ກມັນກໍກ້ອນລະ 2 ບາດ ກໍອອກເງິນກັນຄົນລະ 50 ບາດ ມັນແພງເນາະແຕ່ກີ້ ແລ້ວກໍບໍ່ເຄີຍ ອັນນີ້ເປັນປີແລກເນາະທີ່ເຊີໄພຣ. ຂອບໃຈຈ້າ. ໂອ້ ດີໃຈເດ້ນະ ຄົບກັນມາແຕ່ນ້ອຍຈົນໃຫຍ່ເນາະ ຕອນໃຫຍ່ນີ້ເຮົາກໍຊິຖືກເຊີໄພຣແຫຼະພີ່ນ້ອງ ແຕ່ກີ້ກໍມີແຕ່ແບບອອກເງິນກັນແຊກັນ ມາກິນແມ່ລອຍ ມາກິນເຄ້ກ ແບບເປັນໝູ່ກັນມາແຕ່ນ້ອຍພີ່ນ້ອງ ແບບແຕ່ກີ້ນະມີຫຍັງກໍກິນນຳກັນເນາະ ຕັ້ງແຕ່ຍັງນ້ອຍ ໆ ແຕ່ກີ້ເພິ່ນບໍ່ມີເງິນເນາະ ເກີດມາບໍ່ແຕ່ກີ້ ບໍ່ຮູ້ວ່າເກີດມາແຕ່ຊ່ຳໃຫຍ່ກວ່ານີ້ບໍ່ຈັກວ່າເທົ່າໃດນຳກັນ ຕັ້ງແຕ່ຢູ່ນາທົ່ງນັ້ນ ແຕ່ຖ້າແຕ່ຍັງນ້ອຍມັນກໍບໍ່ມີເງິນເດ້ພີ່ນ້ອງ ກິນນະກັບມາມ່າ ຊື້ 20 ບາດນັ້ນກໍກິນເບິດກຸ້ມ ບໍ່ມີເງິນຊື້ມາມ່າກໍໄປຂໍຜັກບົ້ງຢູ່ວັດນຳຍາພໍ່ມາທອດ ຂ້ອຍຍັງເຄີຍເລີຍ ກໍໄປລັກຜັກບົ້ງໄປທອດ ແລ້ວກໍເຮັດເຂົ້າຜັດ ອັນແນວກິນຊຸມແຊວແຕ່ກີ້. ໂອ້ຍ ວັນເກີດນະເຈົ້າ ວັນເກີດ ກິນບໍ່ເຄ້ກລູກ? ເອົາເລັວ ມາຊີມ ມາຊີມ ເຄ້ກຮ້ານສາວແສງ ສວຍ ໜ້າຮັກ ຟຸ້ງຟິ້ງ ອະຮ່ອຍ. ອັນນີ້ຄືບໍ່ໄດ້ມີແບບເລີຍນີ້ ບອກແລ້ວວ່າເອົາຮູບ ແຕ້ມໃສ່ເຈ້ຍໃຫ້ໝູ່ ແບບເຈ້ຍເອົາວະ ຕາເວັນໜ່ວຍໜຶ່ງກັບດອກຕາເວັນດອກໜຶ່ງເດ້. ອໍ ອຸ້ຍ ບໍ່ໄດ້ຖ່າຍຮູບໄວ້ ຖ່າຍໄວ້ແລ້ວ ເອົາມາຖ່າຍໄວ້. ເອີ ໂອເຄ ນີ້ ເຮົາໜີບແບບອັນນັ້ນ ຊີມ ຊີມ ກິນຢູ່ ເຈົ້າກິນຢູ່. ກິນຫຍັງໃນປາກ? ບ່ວງເດ້ເອີຍ ເບິ່ງ ເບິ່ງ ຫາບ່ວງໜ້ອຍຫັ້ນ. ຫຶ? ເອົາຊີມ ຄຳແລກເພື່ອຈະເປັນ ແຕ່ກ່ອນນະຢາກເຄ້ກຢູ່ຊິໄດ້ກໍໄປຊື້ ເນາະ ບໍ່ເຄີຍໄດ້ກິນ ເຮົາຍັງບໍ່ເຄີຍໄດ້ເນາະ ເຄ້ກກ້ອນໜຶ່ງອະ ຍາດກັນກິນແຕ່ກີ້ນະ. ແຊບເນາະ ວັນເກີດກໍຮອດບໍ່ໄດ້ມີຊ້ຳນະ ບໍ່ເຄີຍມີວັນເກີດ ຈົນ ກໍບໍ່ໄດ້ຈັດໄດ້ຫຍັງ ຈົນໃຫຍ່ ຈົນວ່າໃຫຍ່ ຈັ່ງໄດ້ຮູ້ຈັກ ຈັ່ງໄດ້ຮູ້ຈັກລົດຊາດເຄ້ກ ຈັ່ງໄດ້ເຄີຍກິນເຄ້ກ. ຄູ່ມື້ນີ້ນະ ເດັກນ້ອຍກໍເບື່ອແລ້ວ ປະມານ ມ.5 ມ.6 ຮູ້ຈັກເຄ້ກ. ດຽວນີ້ນະ ເດັກນ້ອຍນະກໍຈົນເບື່ອເຄ້ກ. ກຳລັງວ່າຊິໂພສໃຫ້ຄົນມາຮັບໂປຣໂມຊັນ ວັນນີ້ນະຄະ ມີໂປຣໂມຊັນ ເນື່ອງຈາກວັນເກີດເນາະ ຜູ້ໃດຊື້ປີ້ງເຮົາຫາຄົບ 50 ບາດ ຮັບນ້ຳຟຣີໜຶ່ງຈອກຄ່ະ. ມີເວລາຊົ່ວໂມງດຽວນະຄະ ຊົ່ວໂມງຈຳກັດ. ໂອ້ຍ ບໍ່ແມ່ນຊິໄດ້ເລື່ອນໄປຮອດມື້ອື່ນພຸ້ນ. ຕອນນີ້ຄົນຍັງບໍ່ທັນໄດ້ຮູ້ຊ້ຳ ເຮີ້ຍ ໂທລະສັບຍັງຢູ່ຂ້າງຫຼັງ ກຳລັງຊິໂພສເດ້. ແມ່ຊິມ ແມ່ຄ້າກໍງງຢູ່ນະ ກິນ ຖືມາກິນນຳ. ພໍ່ບອກພໍ່ຈະມານຳຫຼັງ ກິນເຂົ້າແລງແລ້ວຈັ່ງເມືອ. ແມ່ນ. ເອົາ ກຳລັງໃຫ້ເຂົາອີ່ແມ່ຊອຍອັນຊີ້ນ ແຊບຢູ່ ເພາະວ່າມື້ແລງເຮັດຈຸ່ມເພຍ ໂທໃຫ້ຈ້າຕົ້ນມາໂລດ ຄ່ຳໆກ່ອນຈັ່ງໂທມາ ເຮັດກ່ອນ. ຈັກຊິເມືອຫຍັງ ຄືນະ ໝູເຫັດເປັດໄກ່ງົວຄວາຍ ລົດແຫ່ກໍຈ້າງມາໄວ້ຖ້າໃນນານະ ວ່າຊິບໍ່ເຮັດໃຫຍ່ພີ່ນ້ອງ. ປາດ ເພິ່ນວ່າຖືກເຊີໄພ ອອກໄປວ່າເຂົາຈ້າງລົດແຫ່ມາເຕັ້ນຍຳໆຢູ່ບ້ານ. ວັນເກີດສາວວັນມີລົດແຫ່ເດີຈ້າ. ບໍ່ມີຜູ້ເຊີໄພເນາະ ມີຮອດລົດແຫ່. ປີແລ້ວກໍບໍ່ມີຄືກັນ ປີແລ້ວມີແຕ່ເອື້ອຍ ມີແຕ່ເອື້ອຍຮັກ. ຖືກເຊີໄພປີແລກພີ່ນ້ອງ ປ້າໂທ ຈ້າງລົດແຫ່ມາເຕັ້ນຖ້າ ຄັກມາກໃຫຍ່ ຄົນກໍມາເບິດ ເບິດໝູ່ບ້ານ. ພໍ່ກັບແມ່ຂ້ອຍຈ້າງລົດແຫ່ມາ ເພາະວ່າຈັດວັນເກີດໃຫ້ເອື້ອຍຂ້ອຍນຳເດ້ ຍ້ອນຫຼັງເນາະ ເກີດເດືອນດຽວກັນແຕ່ຄົນລະປີ ຫ່າງກັນສອງສາມມື້ເນາະ. ອໍ ວັນເກີດລູກສາວສອງສາວວ່າຊັ້ນ ຈ້າງລົດແຫ່ ແມ່ກໍເລີຍຈັດໜັກຈັດເຕັມຈ້າ ແຕ່ວ່າລົດແຫ່ຢູ່ໜ້າບ້ານອຳມາລາເດີທຸກຄົນ ວ່າໄປ ແມ່ຊິວ່າຄືລວຍແທ້. ໂອ້ຍ ໂພສຫາອັນໃຫ້ເຂົາເຈົ້າມາເອົານີ້ກ່ອນ ຄັນຊິມີຄົນມາຊື້ໄດ໋. ມີແລ້ວ ຄົນແລກກໍຄືເຈຊີ ເມືອແລ້ວ ເຮົາໄດ້ໄປແລ້ວແມ່ນບໍ່? ເອື້ອຍຕິການະມາແລ້ວ ບໍ່ທັນລະປີ້ງເມືອ. ເອົາແຕ່ນົມລົງໄດ໋ເຈົ້າ. ເອົານົມ ຊິຂາຍແຕ່ນົມບໍ່? ບໍ່ ມັນກະຂາຍເບິດຢູ່. ຮູບນ້ຳກໍບໍ່ມີ. ແມ່ບໍ່ກິນອັນນີ້. ໂອ້ຍ ລອຍນະຫາກິນແຕ່ດອກຕາເວັນນະ. ປານອັນນີ້ກໍງັນໃຫ້ຢູ່. ເບີດຢູ່ຄູ່ມື້. ວ້າວ. ແຕ່ອັນ ມັນບໍ່ຮ້ອນແລ້ວມັນບໍ່ຊົນລະວົນປານໃດເນາະ. ຖ້າແມ່ນຮ້ອນ ປ້າໂທ້ ຜູ້ໜຶ່ງຂາຍປີ້ງ ຜູ້ໜຶ່ງຂາຍນ້ຳ ບໍ່ໄດ້ທັນ. ເລີຍຢາກຫາກິນກັນນ້ຳລູກ. ມີເວລາ 1 ຊົ່ວໂມງບໍ່? ຊິບອກເຂົາວ່າເວລາເທົ່າໃດນະ? ກິນຫັ້ນ ເອົ້າ ພຸ້ນແຫຼະ ປະມານ 5 ໂມງຕິດຫັ້ນ ໃນເວລາອັນ ເຂົາບອກວ່າ ເວລາປິດ 5 ໂມງ ໃນເວລາໜຶ່ງ ໂອ້ຍ ເພິ່ນລົງແລ້ວນະ ກໍ 20 ນາທີແລ້ວ ໃນເວລາ 1 ຊົ່ວໂມງ. ອຸ້ຍ ຄຣີມມັນ ໂອ້ຍ ຮ້ອຍ ຂີ້ຝຸ່ນເຕັມເລີຍ ມັນອື່ນໆນະ. ຄຣີມມັນແຊບເດ້. ແຊບບໍ່? ມັນຫອມໆ ມັນເປັນນຸ້ມ ໆ ມັນນະ ຂ້ອຍວ່າມັນໆເນາະ ມັນຫອມໆ. ເປັນນຸ້ມໆ ອັນ ບາງອັນມັນຊິເປັນລຽນໆ ຫວານຂາຍໃຫ້ແດ່. ໂອ້ຍ ບໍ່ມານັ່ງຫຼິ້ນນຳເລີຍເນາະ ເພິ່ນໃຫຍ່ແລ້ວ ເພິ່ນຍິ່ງເດດຽວນີ້. ຫາກະຕື່ນບໍ່ອ້າຍ? ມື້ໄປບຸນເຮືອນຫີນນະ ຄວັກແຂນເສື້ອເພິ່ນກໍຍັງເສີຍເລີຍ. ເອີ ແຕ່ບ້ານນະບໍ່ຮູ້ຈັກກັນເລີຍ. ຜູ້ບ່າວປະຈຳໝູ່ບ້ານນະຄະນີ້ຄ່ະ ບ່າວດວງດ້ຽງຈ້າ. ດຽວນີ້ລາວເປັນຜູ້ບ່າວແລ້ວເດີພີ່ນ້ອງ. ເຂົ້າໄປເບິດແລ້ວແຊນ. ເອີ ຂາຍໃຫ້ລາວແດ່. ເອົາຫຍັງ? ເດ້ລາວເອົານະຄະ. ອຸ້ຍ ລາວຊິເອົາມາເຊີໄພວັນເກີດ. Happy birthday. ມາເດີກິນເຄ້ກ. ວັນເກີດຂ້ອຍ ດວງເຈົ້າຊິໃຫ້ຫຍັງ? ຊິໃຫ້ຫຍັງຂ້ອຍ? ໝອກມັນຈັກບາດດວງ? ໝອກມັນບາດໜຶ່ງ. ເທົ່າໃດນີ້? ອັນນີ້ 35 35 ບາດ. ທອນ 65 ບາດ. ເອົານີ້ທອນໄດ້ຢູ່. ໂອເຄພີ່ນ້ອງ ດຽວອັນຟັງເບິ່ງວ່າຊິໄດ້ເມືອຫຼືຊິໄດ້ຢູ່. ຢູ່ ຢູ່ ຢູ່. ເຫັນຢູ່ ເພິ່ນບັດຂ້າເມືອ ເຂົາກໍຂີ່ລົດຈັກຄົນດຽວ. ເຈົ້າກໍຂັບລົດໃຫຍ່ໃຫ້ຜົວເຈົ້າຂີ່ ເຈົ້າຈອດໄວ້ນີ້. ໃຫ້ຜົວຄືມາ ມັນຊິໄປຫຍັງ? ຢູ່ຂາຍປີ້ງຊ່ອຍກູກ່ອນ ຈັກຊິມີຜູ້ມາຊື້ຫຼືບໍ່? ທອນເທົ່າໃດນະ? ເມື່ອວານນີ້ 65 ໃຫ້ອີລອຍອັນຮ້ອງເພງເມືອສຸດທາງ. ໂອ້ໂຫ ຢ່າ ເພິ່ນກໍຮ້ອງເມືອສຸດທາງ. ມາ 10 ເດືອນ. ມາເດີທຸກຄົນ ມື້ນີ້ມີໂປໂມຊັນ. ໂອ້ຍ ຊື້ 50 ບາດ ໄດ້ນ້ຳຕັ້ງຈອກໜຶ່ງເນາະ ນ້ຳກະຈອກຕັ້ງວ່າ 20 ບາດ ຊ້ຳຊິຄຸ້ມ. ແມ່ນ. ໂປໂມຊັນຊື້ຄົບ 50 ບາດ ໄດ້ນ້ຳຈອກໜຶ່ງຈ້າ. ຕອນນີ້ເຮົາຈັດໂປໄປຈັກນາທີແລ້ວ? ໂປໄປຫຼາຍນາທີແລ້ວຈ້າ. ໃກ້ຊິຮອດຊົ່ວໂມງ ໂປຊົ່ວໂມງໜຶ່ງ ເພື່ອລູກຄ້າເຫັນນະ ເບິດເວລາຫັ້ນເດ້. ນີ້ ຕອນນີ້ລູກຄ້າມາເອົາໂປໂມຊັນກໍກຳລັງເລີ່ມມາເລື້ອຍໆ ພີ່ນ້ອງ ກໍໃກ້ຊິເບິດເວລາ ເຫຼືອເວລາອີກປະມານຊົ່ວໂມງໜຶ່ງເນາະ. ໄດ້ລະຈ້າ ຄຸນມານັ່ງລໍຄ່ະ ຖາມຫາລູກສາວ. ອັນນັ້ນ 80 ແລ້ວກໍ 90 100 110 ບາດຈ້າ. ບວກໃຫ້ຂ້ອຍແຫຼະ. ເອົາ ບວກຂອງເຈົ້າແລ້ວ 110 ບາດ. ເອົານົມສາມສີ່ ເອົາ ຂອງອ້າຍລອຍນົມເທົ່າໃດນະ? ນົມສາມ ນົມສອງ ໂອ້ ນົມສາມ ກົນໄກ່ສອງ. ພໍດີປີ້ງຊ້ຳນີ້ເນາະ ເອົາອອກມາອຸ່ນເອົາໜ້ອຍໜຶ່ງແລ້ວກໍໄດ້ເລີຍ. ອັນນີ້ກໍຢາກໄດ້ແລ້ວບໍ່ຈັກ. ຫາຂອງອັນເຈຊີນະ ລີໂອລາວປີ້ງເອົາເອງຈົນດຳ. ໃຄຢູ່ດອກ ດຳກໍປີ້ງເອງ. ລາວວ່າລາວມັກແບບນີ້ ລາວວ່າ. ຮະ? ໂອເຄ ຫຍັງຫຼາຍ? ບາຍບາຍ. ກິນອີກແລ້ວເຫລອ? ໄປຖິ້ມຖັງຂະຫຍະ. ອ້າວ ຄືບໍ່ເຕັ້ນມື້ນີ້ນະ? ເຈ້ກິນເຄ້ກແລ້ວບໍ່ເຕັ້ນເດີ. ບາຍບາຍ ບາຍບາຍແນ່. ບາຍ ມື້ອື່ນມາອີກເດີ. ໄປ ເຊົາແລ້ວ ຕາເບິ່ງ ເຊົາແລ້ວ. ອຸ້ຍ ເຊົາແລ້ວ. ຢ່າບາຍມັນລູກ ຢ່າບາຍມັນ. ເອີ ຕື່ນມາແລ້ວ ເພາະວ່າຕາໂປຂ້າງໜຶ່ງ ແລ້ວກະໃຫ້ໄປໂຮງຮຽນ ແລ້ວກະບໍ່ໄປ ບໍ່ກ້າໄປວ່າຊັ້ນ. ອາຍ ຢ່າໄປເຮັດລູກ ຢ່າຄືຊິເປັນຕາກຸ້ງຍິງນີ້ແຫຼະ. ເຮັດແນວໃດວ່າມັນຈັ່ງຊິເຊົາ ບໍ່ຢາກໃຫ້ມັນເປັນເດ້. ສາວຊື່ນເຄີຍເປັນຕອນຍັງນ້ອຍນະເນາະ ທໍລະມານແຮງ ແບບມັນເຈັບໆ ຄັກອີ່ຫຼີເນາະ. ມື່ນຕາກະຂັດຕາ ນອນພັດແຕ່ມາ ພັດແຕ່ມາກິນແຕ່ຂະໜົມ ປີ້ງນະບໍ່ກິນບໍ? ມີໂປໂມຊັນໄດ້ກິນຢູ່ ກິນແຕ່ຂະໜົມນະ ກິນຂະໜົມມັນເຮັດໃຫ້ແຂ້ວຫ້ຽນ. ໃສ່ເບິ່ງ ຍິງເບິ່ງດູແຂ້ວ. ນັ່ງງາມໆແດ່ລູກ ນັ່ງງາມໆແດ່. ອເຄຈ້າທຸກຄົນເນາະ ຄລິບນີ້ກໍຄືຊິໄດ້ຂໍອະນຸຍາດລາແລ້ວ. ຂອບໃຈເບິດສູ່ຜູ້ສູ່ຄົນທີ່ຕິດຕາມ ແລ້ວກໍຝາກຕິດຕາມ ຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ. ຝາກເບິ່ງຄລິບໃຫ້ນາງແດ່ເດີຈ້າ. ພໍ້ກັນຄລິບໜ້າ ໄປແລ້ວ ສະບາຍດີຈ້າ. ດຽວຖ້າເບິ່ງພີ່ນ້ອງວ່າຊິໄດ້ເມືອ ຫຼືຊິໄດ້ຢູ່ເຕັ້ນລົດແຫ່ຊະກ່ອນ. ເຕັ້ນລົດແຫ່.